ນິທານແສນມ່ວນ. ນິທານເລື່ອງ ບຸນກິນຈຽງ. ບຸນກິນຈຽງ ຫຼື ນໍເປເຈົ້າ ແມ່ນປີໃໝ່ຂອງເຜົ່າມົ້ງ. ເພິ່ນໄດ້ຈັດຂຶ້ນຫຼັງຈາກເກັບກ່ຽວຜົນລະປູກສຳເລັດ, ໂດຍກຳນົດເອົາມື້ແຮມ 15 ຄ່ຳ ເດືອນ 12 ຂອງທຸກໆປີ ເປັນມື້ສະຫຼອງປີໃໝ່. ບຸນກິນຈຽງປີນີ້ ພໍ່ຂອງນາລີໄດ້ເວົ້າກັບນາລີວ່າ, ນາລີເອີຍ, ປີນີ້ພໍ່ຈະພາລູກໄປຢາມພໍ່ປູ່ແມ່ຍ່າ ອາວອາ ແລະ ພີ່ນ້ອງເຮົາຢູ່ແຂວງຊຽງຂວາງເນີ. ນາລີໄດ້ຍິນພໍ່ເວົ້າແນວນັ້ນ ກໍສຸດແສນທີ່ຈະດີໃຈ. ເຢ້! ດີໃຈຂະໜາດເລີຍ! ກ່ອນຈະຮອດມື້ບຸນປີໃໝ່, ແມ່ຂອງນາລີໄດ້ຊື້ເຄື່ອງນຸ່ງຂອງຊົນເຜົ່າມົ້ງໃຫ້ນາລີ ແລະ ນ້ອງ ເພື່ອນຸ່ງໄປຫຼິ້ນບຸນປີໃໝ່. ວ້າວ! ງາມຂະໜາດເລີຍ! ຂອບໃຈຫຼາຍໆເດີແມ່ເດີ! ພໍຮອດມື້ບຸນ, ນາລີ ແລະ ຊາວບ້ານ ທັງເຖົ້າແກ່, ນ້ອຍໜຸ່ມຍິງຊາຍ ກໍພາກັນນຸ່ງເຄື່ອງໃໝ່ທີ່ມີສີສັນສວຍງາມ. ນີ້ ເປັນຈັ່ງໃດ ງາມບໍ່? ນາລີ ພ້ອມດ້ວຍຊາວບ້ານ ພາກັນໄປເບິ່ງງົວຊົນງົວ. ວ້າວ! ຫຼິ້ນໝາກຄອນເປັນຕາມ່ວນເນາະ! ມາ ມາ ໂຍນມາໃຫ້ພວກເຮົາຫຼິ້ນນຳແດ່! ແລ້ວພວກເຂົາກໍພາກັນໄປເບິ່ງຕີໝາກຂ່າງ ແລະ ຂັບລຳຂອງບ່າວສາວ, ເຊິ່ງເປັນປະເພນີຂອງຊົນເຜົ່າມົ້ງຢ່າງເບີກບານມ່ວນຊື່ນ. ນາລີດີໃຈຫຼາຍທີ່ໄດ້ມາຢາມບ້ານເກີດເມືອງນອນຂອງພໍ່ ແລະ ໄດ້ພົບພໍ່ປູ່ ແມ່ຍ່າ ອາວ ອາ ແລະ ເພື່ອນຮຸ່ນດຽວກັນ. ຫຼິ້ນບຸນກິນຈຽງປີນີ້ມ່ວນຂະໜາດເລີຍເນາະ! ປີໜ້າພວກເຮົາມາຫຼິ້ນນຳກັນໃໝ່ເດີ! ເປັນຈັ່ງໃດນ້ອງໆ? ສຳລັບນິທານເລື່ອງບຸນກິນຈຽງ, ພວກນ້ອງເດ ຢາກຈະໄປຫຼິ້ນບຸນກິນຈຽງກັບນາລີບໍ່? ມ່ວນໃດ໋! ແລ້ວກັບມາພົບກັນໃໝ່ໃນເລື່ອງໜ້າ. ສຳລັບມື້ນີ້ ສະບາຍດີ. ບາຍບາຍ.